ໄປເບິ່ງໄກ່ອົບໂອ່ງ ໄກ່ອົບໂອ່ງເງິນລ້ານໄດ໋. ໄກ່ອົບໂອ່ງກະຊິອົບປະມານຊົ່ວໂມງໜຶ່ງ ຫຼືວ່າຊົ່ວໂມງເຄິ່ງ. ວິທີການເອົາໄກ່ລົງໃສ່ໂອ່ງ. ໄຟແຮງ. ຫ້ອຍໄປຮອບໆໂອ່ງ. ມີຄໍໝູຍ່າງ ແລ້ວກະໄກ່ອົບໂອ່ງ. ແລ້ວປິດ. ພໍແຕ່ເອົາໄກ່ກັບຄໍໝູລົງໂອ່ງແລ້ວກໍປິດຝາໄດ້ເລີຍ. ກໍລໍປະມານຊົ່ວໂມງໜຶ່ງ ຫຼືວ່າຊົ່ວໂມງເຄິ່ງເນາະ ເພື່ອໄກ່ຊິສຸກ. ດຽວເຮົາມາເບິ່ງກັນໃໝ່ຕອນໄກ່ສຸກແລ້ວ. ອັນນີ້ກໍໄດ້ເວລາແລ້ວເນາະ ໃຊ້ເວລາປະມານຊົ່ວໂມງໜຶ່ງກັບ 30 ນາທີ ໄກ່ຈັ່ງຊິສຸກ. ປະມານນີ້ພໍດີງາມ. ເຫຼືອງອ່ອຍໆ ມີແຕ່ຕອນໃຫຍ່. ນີ້ອົບບໍ່ຫຼາຍ. ໂອ້ໂຫ ໝົດແລ້ວ. ໝົດແລ້ວ. ນີ້ຊິມາຊູມໃຫ້ເບິ່ງ ເຫຼືອງອະລ່າມ.